ເອົານ້ຳນີ້ບໍ່ແມ່ເຖົ້າ? ອີເດີໄນ? ງວຍບໍ່ໄນ? ອໍ ໄຮ່ນ້ອຍໆ ທຸກຄົນເອີຍ. ບາງຄົນກະຄອບຄົວສອງຄົນ ບາງຄົນກະຄອບຄົວຜູ້ດຽວເດີ. ບາງເທື່ອກະຝົນຕົກກິນເຂົ້າຄັກຂະໜາດ. ແມ່ນແລ້ວ ມັນກະຄັກອີ່ຫຼີແຫຼະ. ຕົກທຸກຄົນເອີຍ ຝົນຕົກ. ຊາວບ້ານເຮົາກໍພາກັນເມືອທຸກຄົນເອີຍ ເນື່ອງຈາກວ່າຊັກໄຮ່ມັນຍາກນະ. ສະບາຍດີທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ຂ້ອຍກະຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນັ້ນເອງທຸກຄົນ. ກະມື້ນີ້ກະມາອັບເດດວິຖີຊາວບ້ານຂອງພີ່ນ້ອງເຜົ່າບະລູ ຢູ່ທີ່ໝູ່ບ້ານບົນດອຍນະ ຫຼືວ່າບ່ອນຊົນນະບົດທຸກຄົນ. ໄປເບິ່ງນຳກັນນະທຸກຄົນນະ. ພີ່ນ້ອງຊາວເຜົ່າບະລູເຮົາເຮັດຢາສູບກະບັງທຸກຄົນ. ອັນນີ້ຄືຢາສູບ ຢາສູບ ເຂົາເອີ້ນວ່າຢາສູບສັບນະທຸກຄົນນະ ຢາສູບ ຢາສັບ ຢາເປັນແໜບນະ ວ່ານັ້ນກະ ນີ້ກະຢາສູບໝົດນີ້ ເຕັມຢູ່. ກະເຮັດຢາສູບນີ້ກະພໍໄດ້ຂາຍ ຊື້ໝາກເຜັດ ຫຼືວ່າເກືອແປ້ງນົວ ຫຼືວ່າເປັນນ້ຳມັນພືດນະ ນ້ຳມັນພືດ ນ້ຳມັນເຮົາກິນນີ້ແຫຼະທຸກຄົນ ເຮົາເປັນເອົາຫັ້ນນະ ຖ້າເປັນອາເວດ ເປັນຊິນເປັນເຊີເນາະ. ຫຼັງຈາກທີ່ຊາວບ້ານເພິ່ນຕະຫືດ ຫຼືວ່າແຕ່ງຢູ່ຄົວກິນແລ້ວ ແລ້ວເພິ່ນກໍຈະເດີນທາງໄປນຳໄຮ່ທຸກຄົນເອີຍ. ຊ່ວງນີ້ເປັນຊ່ວງທີ່ພີ່ນ້ອງຊາວເຜົ່າບະລູເຮົານີ້ນຳໄຮ່ນະ ນຳໄຮ່ ຫຼືວ່າຊັກໄຮ່. ເຮັດໄມ້ພອຍບໍ່? ສານໄມ້ພອຍ. ແລ້ວລະຊັກໄຮ່ພໍ່ເຖົ້າ? ຍັງ ຍັງບໍ່ທັນໄດ້ຊັກບໍ່? ຍັງ ບໍ່ຫຼາຍປີນີ້ ມັນຮົກອີ່ຫຼີນະ. ໂອ້ ມັນບໍ່ໄໝ້. ຖ້າເຂົາເຮັດນາຍັງບໍ່ແລ້ວນີ້ ເຮັດແນວໃດບໍ່? ໂອ້ ຖ້າເຂົາເຮັດນາ ໂອ້ ຈັກປີເລີແລ້ວພໍ່ເຖົ້າເອີຍ. ມີແຕ່ຢາສູບ ທຸກຄົນເອີຍ ເບິ່ງນຳກັນ ທຸກຄົນເບິ່ງນຳກັນ. ນີ້ແຫຼະ ອັນນີ້ຄືຢາສູບຂອງພີ່ນ້ອງຊາວເຜົ່າບະລູເຮົານະ. ຍາມນີ້ຖືວ່າເປັນເກັບກ່ຽວເດີທຸກຄົນເອີຍ ຍັງຫຼາຍ ບາງເຂດກະເພາະວ່າມັນງາມ ມັນດີ ແລ້ວເຮົາເກັບນານໝົດທຸກຄົນເອີຍນະ. ຖ້າວ່າມັນບໍ່ງາມ ມັນກະ ບາງຄົນກະໄວ. ອັນນີ້ຄືຢາສູບກະບັງທຸກຄົນເດ້ ອັນນີ້ຢາສູບກະບັງເດ້ທຸກຄົນເດ້. ຢາສູບກະບັງນີ້ກະໄດ້ຂາຍຄືກັນທຸກຄົນເດ້ ໄດ້ຂາຍເນື່ອງຈາກວ່າບາງເທື່ອກະຊາວບ້ານເພິ່ນ ຫຼືວ່າທາງພີ່ນ້ອງທາງຫວຽດນາມເພິ່ນຊື້ເມືອສູບເອງໂຕນີ້ເດ້ ສູບເອງກະຂາຍຕໍ່ ເຂົາເຈົ້າສູບຄືກັນນັ້ນແຫຼະທຸກຄົນເດ້ນະ. ອັນນີ້ກະບັງໜຶ່ງກະຕົກຢູ່ ບັງໜຶ່ງ 70-80 ພັນໄວ້ທຸກຄົນເອີຍ ນີ້ໄດ໋. ເກມໄປເຊີເລີຍແມ່ເຖົ້າ. ອໍ ໄປຊັກໄຮ່ເນາະ. ອີດກົງເຍົາບໍ່ ຫຼືວ່າຈັດສະໄລ? ອໍ ອີດກົງເຍົາ. ແມ່ເຖົ້າເພິ່ນຍັງເອົາແຮງກັນນະທຸກຄົນເອີຍ ຍັງຫາເອົາແຮງຊາວບ້ານ ແລ້ວກະຄອຍໄປຊັກໄຮ່ເພິ່ນເອງ. ເພິ່ນສຸມໄຟຄ່ອຍໆ ໝົດຄືນເດ້ທຸກຄົນເອີຍ ສຸມຄ່ອຍໆ ຄືເຮົາຍ່າງ. ຖ້າວ່າເຮົາສຸມແຮງນີ້ ຖ້າວ່າໄຟໄໝ້ນີ້ ຫືດນີ້ຈະບໍ່ແຊບ ຢາສູບນີ້ບໍ່ແຊບເດີ. ພາສາບະລູເຮົາເອີ້ນວ່າຫືດນະ ພາສາລາວເຮົາເອີ້ນວ່າຢາສູບ. ນີ້ ພີ່ນ້ອງເຜົ່າບະລູເຮົາເອີ້ນວ່າຫືດອະເລາະ ຫືດອະເລາະແປວ່າຢາສູບກະບັງເດີ ພາສາລາວເຮົາເອີ້ນວ່າຢາສູບກະບັງທຸກຄົນ ເພາະວ່າເຂົາຍັດເຮົາກະບັງຫັ້ນນະ. ນີ້ ໂອ້ ໂຕຄ້າຍໆຄືບັ້ງໄຟເລີຍທຸກຄົນ. ທຸກຄົນສັງເກດເບິ່ງເຮືອນຫຼັງນີ້ນະ ຊາວບ້ານ ຫຼືວ່າລຸ້ນພໍ່ຂອງພໍ່ເພິ່ນນີ້ ເກັບເອົາກັບຟຸຍນ້ຳມັນແຕ່ຄາວສະໄໝສົງຄາມ ແລ້ວເພິ່ນເອົາມາຕີ ຕີ ຕີ ມາຕັດນະ ມາຕັດແລ້ວມາຕີ ຕີແປໆ ເຮັດເປັນສັງກະສີ ເຮັດຄືເປັນສັງກະສີເດ້ທຸກຄົນ. ນັບແຕ່ອັນສະປໍດົງນີ້ ຫຼືວ່າອັນລົບເຮືອນນີ້ ມີແຕ່ກະຖັງ ຫຼືວ່າກະຟຸຍນ້ຳມັນແຕ່ຄາວສົງຄາມ ແຕ່ຍຸກສົງຄາມຄາວນັ້ນ. ໂອ້ ບັນຍາກາດມ່ວນອີ່ຫຼີທຸກຄົນເອີຍ. ທຸກຄົນເບິ່ງນະ ມີແຕ່ຢາສູບພຸ້ນນະ ເຕັມຢູ່ນະທຸກຄົນ. ໂອ້ ແມ່ເຖົ້າມັນໄປສັກໄຮ່ຍ່າງໄວອີ່ຫຼີ. ຢາສູບກະບັງທຸກຄົນເອີຍ ຍັງເຫຼືອສາມບັງ ເພິ່ນຍ່າງຢູ່. ມື້ຄືນນີ້ຝົນຕົກທຸກຄົນເອີຍນະ ມື້ນີ້ພີ່ນ້ອງຊາວເຜົ່າບະລູເຮົາຕ້ອງໄດ້ແມ່ນສັກໄຮ່ ເຮົາໄປອັບເດດເບິ່ງນຳກັນອີກນະທຸກຄົນນະ. ຢ່າໂທດຝົນຟ້ານະ. ເອີ ໄປ ຖາງໄຮ່ບໍ່? ເອີ ແມ່ນ. ເອົາ ຍັງຖາງຢູ່ບໍ່ໄຮ່ດຽວນີ້? ຖາງ. ໂອ້ ຖາງເພິ່ນຖ້າຈະສີດຢາເນາະ. ແມ່ນ. ແລ້ວສັກໄຮ່ອະ? ຍັງ. ຍັງບໍ່ທັນໄດ້ສັກເນາະ. ຍັງມື້ໜຶ່ງອີກ. ອໍ ແຖວແຄມເຊນີ້ ຜັກກຸ້ມຍັງຫຼາຍຢູ່ເດ້ທຸກຄົນເອີຍ ມີແຕ່ຍອດງາມໆ ທຸກຄົນເອີຍນະ. ນີ້ ຜັກກຸ້ມໝົດແລ້ວນີ້. ໄປມື້ນີ້ກະໄປສັກໄຮ່ເຂົາທຸກຄົນເອີຍນະ ແລ້ວກະໄປອັບເດດເບິ່ງພີ່ນ້ອງຊາວເຜົ່າບະລູເຮົາສັກໄຮ່ ຫຼືວ່ານຳໄຮ່ກະແມ່ນທຸກຄົນເອີຍນະ. ໂອ້ ນ້ຳຂຶ້ນເດີທຸກຄົນເດີ ຝົນຕົກມື້ຄືນນີ້ ນ້ຳຂຶ້ນທຸກຄົນ ນ້ຳຂຶ້ນ ນ້ຳເຊບັງເຫງຂຶ້ນ ນີ້ຂຸ່ນໝົດເລີຍ. ຕັກເອົານ້ຳນີ້ບໍ່ແມ່ເຖົ້າ? ອີເດີໄນ? ຫ້ວຍບໍ່ໄນ? ອໍ ເອົ້າ ຄືມີເອົານ້ຳລິນຊະ? ຄລີນບໍ່? ອໍ ແມ່ເຖົ້າເພິ່ນລືມຕັກເອົານ້ຳລິນຢູ່ບ້ານ ແລ້ວເພິ່ນມາເອົານ້ຳເຊບັງເຫງເລີຍນະທຸກຄົນ. ໄປເຊຍາບໍ່ແມ່ເຖົ້າ? ຈັດສະຫຼາຍບໍ່ ຫຼືຕາບັດ? ຈັດນະ. ອໍ ແມ່ເຖົ້າເພິ່ນໄປສັກໄຮ່ທຸກຄົນເອີຍ. ເດ້ ທາງນັ້ນເຂົາເຈົ້າກໍສັກໄຮ່ນຳໄຮ່ທຸກຄົນ ຜູ້ໜຶ່ງສັກ ສາມຄົນນະນຳ ສອງຄົນນຳທຸກຄົນເດ້. ກະແບບນີ້ກະງ່າຍໜ້ອຍໜຶ່ງ ເພາະວ່າເຮົາບໍ່ໄດ້ໄປສົ່ງແຮງເຂົານະ ຖ້າວ່າເຮົາແລ້ວ ແລ້ວເລີຍ. ຖ້າວ່າເຮົາເອົາແຮງເຂົານີ້ ເອົາແຮງໝູ່ນີ້ 10 ຄົນນີ້ ເຮົາຕ້ອງໄດ້ໄປສົ່ງແຮງເຂົາເດ້ທຸກຄົນເດ້. ຄືລາວນີ້ກະ ລາວບໍ່ໄດ້ໄປສົ່ງແຮງເຂົາ ແລ້ວ ແລ້ວເລີຍໄຮ່ເຂົານະ. ເຮົາເດີນທາງມານີ້ກະໃກ້ຊິຮອດຕີນພູລະທຸກຄົນເອີຍ. ມື້ນີ້ກະອາດຈະໄກອີກໜ້ອຍໜຶ່ງນະ ຕິດຊາຍແດນລະຫວ່າງບ້ານຫຼັງເກີນຄືເກົ່າ. ມື້ນີ້ກະທຸກຄົນເອີຍນະ ເປັນແນວໃດນັ້ນກະໄປເບິ່ງນຳກັນທຸກຄົນເອີຍ. ມາເດີທຸກຄົນ ມາເດີ ມາສັກໄຮ່ນຳບ່າວທອງສີເດີ. ຖ້າວ່າຜູ້ໃດບໍ່ໄດ້ຄາເຟ ມາສັກໄຮ່ນຳເດີທຸກຄົນເດີນະ. ມື້ນີ້ຊິພາທຸກຄົນອັບເດດເບິ່ງວິຖີຊາວບ້ານນຳກັນທຸກຄົນເອີຍ. ວ່າຊິເປັນແນວໃດ ການສັກໄຮ່ຂອງພີ່ນ້ອງຊາວເຜົ່າບະລູນະ. ຈັກໂລອັນກະຕຸກອັນນີ້? 20 ໂລຮອດບໍ່? ມີຮອດເນາະ 20 ໂລເນາະ. ໂອ້ ຕຸກເພິ່ນສີດຢາຂ້າຫຍ້ານະທຸກຄົນ. ຖ້າວ່າເຮົາມີສີດຢາຂ້າຫຍ້ານີ້ ເຮົາບໍ່ໄຫວ ເຮົາເສຍທຸກຄົນເອີຍ ເພາະວ່າເຂດນີ້ນີ້ຫຍ້າມັນຫຼາຍ. ພໍ່ເຖົ້າແລ້ວແຫຼະ ສັກໄຮ່ນະ? ຍັງ ຍັງ ຍັງເຈົ້າເນາະ. ຍັງເອົາ ເອົາແຫ້ງເຂົາບໍ່? ເອົາແຫ້ງເພິ່ນ. ໂອ້ ເພິ່ນເອົາແຫ້ງມາຢູ່ທຸກຄົນເອີຍ ເນື່ອງຈາກວ່າເພິ່ນຢູ່ໃນເຮືອນເພິ່ນບໍ່ມີຄົນຫຼາຍ ເອົາແຫ້ງໝູ່ກ່ອນນະ. ໂອ້ ພໍ່ເຖົ້າມາໄດ້ອັດປະເລີຍເນາະ ຢ້ານວ່າໃສ່ບັງໂບະຂະແນະ ບໍ່ໃສ່ເລີຍບໍ່? ໂອ້ ເພິ່ນເຄີຍຊຳນານແຕ່ເກົ່າ ແຕ່ລຸ້ນນັ້ນນະ ເພິ່ນວ່າບໍ່ຢ້ານເລີຍນະທຸກຄົນເອີຍນະ. ກໍເຄີຍແລ້ວ ກໍແມ່ນບໍ່ຢ້ານ ເພິ່ນເຄີຍແລ້ວນະ. ເພິ່ນວ່າຄັນໃສ່ບັງໂບະນີ້ມັນຮ້ອນນະ ອັດ ເພິ່ນວ່າ. ມື້ນີ້ສາມໄຮ່ເລີຍນະ ພີ່ນ້ອງເຜົ່າບະລູເຮົາສັກໄຮ່ທຸກຄົນເອີຍ. ເຮົາໄປເບິ່ງນຳກັນ ອັບເດດນຳກັນທຸກຄົນນະ. ເດ້ ພີ່ນ້ອງຊາວຟາມບາລູເຮົາ ເກມໃບຕອງຄໍທຸກຄົນເອີຍ. ໂອ້ ລະດັບປີໜຶ່ງປີປາຍທຸກຄົນນະ ເພິ່ນເຮັດອັນມຸງ ອັນນີ້ມຸງຖຽງໄຮ່ນະ. ເຮົາມຸງໃບຕອງຄໍນະ ຢ້ານຝົນຕົກພຸ້ນນະ. ເອົາ ທຸກຄົນ ຫຼັງຈາກທີ່ແລ້ວໄຮ່ນີ້ນີ້ ເຮົາໄປໄຮ່ໂຕໃໝ່ອີກນະທຸກຄົນນະ. ເຮົາກຳລັງແລ້ວໄຮ່ໜຶ່ງ ຍັງອີກໄຮ່ໜຶ່ງທຸກຄົນເອີຍ. ຊາວບ້ານເພິ່ນກະກຽມເຮັດສູ່ ຫຼືວ່າເຮັດຖຽງໄຮ່ນະ ກະກຽມເອົາໄວ້ເພື່ອມາຫາເສຍຫຍ້າໄຮ່ນະ ເວລາຍາມແດດ ຫຼືຍາມຝົນຕົກ ເຮົາຈະມາຊົນຢູ່ນີ້. ເອົາ ເຮົາໄປອີກໄຮ່ໜຶ່ງນະທຸກຄົນນະ ເພາະວ່າຖ້າວ່າເຮົາສັກມື້ໜຶ່ງໄດ້ປະມານສອງໄຮ່ສາມໄຮ່ ເຮົາກໍແລ້ວໄວນະ ເພາະວ່າຖ້າວ່າເຮົາຖ້າແຕ່ສັກມື້ລະໄຮ່ມື້ລະໄຮ່ ມັນຈະດົນ ເພິ່ນເລີຍສັກມື້ລະໄຮ່ໜຶ່ງສອງໄຮ່ ເນື່ອງຈາກວ່າບາງໄຮ່ກໍນ້ອຍ ບາງໄຮ່ກໍຫຼາຍນະທຸກຄົນນະ. ເຮົາສັກສາມໄຮ່ເລີຍມື້ນີ້ ແລ້ວສອງໄຮ່ແລ້ວທຸກຄົນເອີຍ ເຮົາຈະໄປໄຮ່ທີສາມບາດນີ້. ກໍຄືເຫັນແລ້ວວ່າໄຮ່ນ້ອຍໆທຸກຄົນເອີຍ ບາງຄົນກໍຄອບຄົວສອງຄົນ ບາງຄົນກໍຄອບຄົວຜູ້ດຽວເດີ ບາງເທື່ອກໍວ່າງ່າຍວ່າແມ່ໝ້າຍ ບາງເທື່ອຄອບຄົວກໍຜູ້ດຽວນະ ກໍໄຮ່ມີກວ້າງນະ. ເຮົາເລີຍສັກສາມໄຮ່ພ້ອມກັນເລີຍມື້ນີ້ນະ ຍັງອີກໄຮ່ສຸດທ້າຍໂຕນີ້ ໄປເບິ່ງນຳກັນທຸກຄົນ ເນື່ອງຈາກວ່າຝົນມັນຈະຕົກນະ. ຝົນຕົກກິນເຂົ້າຄັກຂະໜາດ. ມ່ວນທຸກຄົນເອີຍ ມ່ວນ. ດຽວມັນແຫ້ງກວ່ານີ້ອີກຝົນນະ. ເຮົາຢາໝົດ ເຮົາກິນນີ້ນະ ເຮົານີ້ກິນນີ້. ເຮົາກິນເຂົ້າແລ້ວເຮົາຊິກັບເມືອ ເນື່ອງຈາກວ່າຝົນຕົກທຸກຄົນເລີຍນະ ຝົນຕົກເຮົາຊັກໄຮ່ບໍ່ໄດ້ ກັບເມືອ ກັບເມືອ ມື້ອື່ນຍັງມາໃໝ່. ຝົນຕົກທຸກຄົນເອີຍ ຝົນຕົກ ຊາວບ້ານເຮົາກໍພາກັນເມືອທຸກຄົນເອີຍ ເນື່ອງຈາກວ່າຊັກໄຮ່ມັນຍາກນະ ເຂົ້າຕິດມືເຮົາປ້ອນມັນກໍຍາກທຸກຄົນ. ເຮົາກັບເມືອນະທຸກຄົນນະ ເນື່ອງຈາກວ່າຝົນຕົກ ເຮົາຊັກໄຮ່ບໍ່ໄດ້ທຸກຄົນເອີຍ ມັນຕິດລຸງ ແລ້ວກະມັນຕິດເຂົ້າແດ່ ເຮົາປ້ອນເຮົາລຸງຍາກທຸກຄົນເອີຍ ເຮົາກັບເມືອ ພາກັນກັບເມືອ ຢ້ານສາຍເສຍງເຮງນຳຂຶ້ນແດ່ທຸກຄົນນະ. ພີ່ນ້ອງຊາວເຜົ່າບາລູເຮົາພາກັນຍ່າງຂ້າມເຊເມືອງເຮງເມືອທຸກຄົນ ເນື່ອງຈາກວ່າຝົນຕົກແຮງຕິດຕໍ່ກັນນະ. ອັນຍາມຊັກໄຮ່ເລີຍເພິ່ນເມືອນະທຸກຄົນນະ ເຮົາຊັກບໍ່ໄດ້. ເອົາ FC ທຸກຄົນ ສຳລັບຄລິບວິດີໂອນີ້ກະບ່າວທອງສີຂໍປິດໄວ້ທີ່ສາຍເສຍງເຮງນີ້ເດີທຸກຄົນເອີຍ ປິດຢູ່ສາຍເສຍງເຮງເລີຍນະ ເນື່ອງຈາກວ່າຝົນຕົກທຸກຄົນເອີຍ ຝົນຕົກແຕ່ເຊົ້ານີ້ ເຮົາຊັກໄດ້ປະມານຢູ່ສອງໄຮ່ ກະສຳລັບຄລິບວິດີໂອນີ້ກະຂໍຝາກໄວ້ສ່ຳນີ້ທຸກຄົນເອີຍ ວິດີໂອໜ້າເຈີໃໝ່ກັບບ່າວທອງສີຄົນດອຍຄືເກົ່າທຸກຄົນ.